ເພາະວ່າເນາະ ອັນໄປຮັບຈ້າງເຮັດງານຈີນບໍ່ໄດ້ໄປ? ບໍ່ໄດ້ໄປ. ທາງຍາກນີ້ເນາະ. ຈີນບໍ່ໄດ້ ຈີນບໍ່ໄດ້ຈ້າງເນາະ. ຈີນບໍ່ໄດ້ຈ້າງ. ຂ້ອຍນ້ອຍ. ເນາະ ແລ້ວແມ່ເຈົ້າຫັ້ນນະ? ແມ່ໄປ. ແມ່ໄປຢູ່ບໍ່? ໄປ. ອາຍະຂ້ອຍນີ້. ອາຍະເຈົ້າ? ໂດຍ. ເອົາ ໄຫ້ຫຍັງເຈົ້ານະ? ໄຫ້. ໄປບັນຕາລາງເຮືອນມັນ. ລາວບໍ່ໃຫ້ນອນຕາລາງ? ໂດຍ. ເອົາ ນອນໃສຊະ? ນອນຢູ່ພຸ້ນ ໄຫ້ຂ້ອຍບໍ່ໄດ້ນອນເຮືອນມັນ. ອັນຂຶ້ນນອນເທິງເຮືອນບໍ່ ລາວໄຫ້ນະ? ນອນຕາລາງນະບໍ່ໄຫ້ບໍ່? ຄຳຂຶ້ນນອນເທິງເຮືອນນະໄຫ້. ໂດຍ. ອາຍະບໍ່? ໂດຍ. ອາຍະລາວບໍ່ໃຫ້ຂຶ້ນນອນເທິງເຮືອນ? ຂຶ້ນນອນເທິງເຮືອນ. ແຕ່ວ່ານອນຕາລາງ ອັນບ່ອນເຈົ້ານອນກັບແມ່ເຈົ້ານະໄດ້ບໍ່? ໂດຍ. ແຕ່ວ່າຖ້າຊິຂຶ້ນນອນເທິງເຮືອນນີ້ບໍ່ໄດ້? ບໍ່ໄດ້. ອາຍະໄຫ້. ໂດຍ. ລາວເປັນຫຍັງລາວຄືໄຫ້? ຂ້ອຍໄປເວົ້າເລີຍ. ຮະ? ມັນໄຫ້ຂ້ອຍ. ບໍ່. ເອົາ ເຮັດແນວໃດລາວຄືໄຫ້ເຈົ້າລະ? ໄຫ້ຂ້ອຍບໍ່ມີເຮືອນ. ຮະ? ບໍ່ມີເຮືອນ. ເອົາ ອັນນີ້ກໍຖືວ່າຍັງຜຸຍັງພັງຢູ່ພີ່ນ້ອງເອີຍເນາະ. ເອົາ ມື້ວານນີ້ກໍມາຕອນມືດໆ ມາເບິ່ງໝ່ອງຫຼັບໝ່ອງນອນທາງນ້ອງຫວັດໃຈພີ່ນ້ອງເອີຍເນາະ ເພາະວ່າເຮືອນກະຕຸບຕັບກະແຕັບລາວກໍຍັງບໍ່ທັນແລ້ວພີ່ນ້ອງເອີຍເນາະ ເນື່ອງຈາກທີ່ວ່າມັນຍັງບໍ່ມີໄມ້ ລາວວ່າທາງລາບາລາວເຮັດໃຫ້ຍັງບໍ່ທັນແລ້ວ ເພາະວ່າແປ້ນປູ ຫຼືວ່າກະພາກພີ່ນ້ອງເອີຍເນາະ ຕ້ອງລໍໃຫ້ມັນແຫ້ງກ່ອນ ຫຼືວ່າມັນຝົນບໍ່ຕົກ ຈັ່ງຊິໄປຫາຕັດມາເຮັດລາວວ່າເນາະ. ຜ້ากະຈົງກະຈາດກະມັນຜຸເບິດແລ້ວພີ່ນ້ອງເອີຍເນາະ ຂອງແນວມັນລົ້ມເດ້ເນາະ ໂຕວ່າບໍ່ຊຽງຊື້ໃຫ້ປີກ່ອນນະເນາະ. ສະບາຍດີເດີພີ່ນ້ອງເນາະ ພົບເຈີກັນມື້ນີ້ກະມາຫານ້ອງຫວັດໃຈອີກຄັ້ງໜຶ່ງເນາະ. ເປັນຈັ່ງໃດ ມາເບິ່ງໝ່ອງຫຼັບໝ່ອງນອນຊົ່ວຄາວລາວກ່ອນເນາະ. ເອົາ ມື້ນີ້ຊິລອງຢູ່ກັບລາວສອງຄົນ ລອງເບິ່ງວ່າຊິເວົ້າໄດ້ສ່ຳໃດພີ່ນ້ອງເອີຍເນາະ. ລອງອັນນ່າຖາມນ້ອງລາວກ່ອນເນາະ ເພາະວ່າສ່ວນຫຼາຍກະມີແຕ່ເອົາລ່າມເວົ້າຫັ້ນນະ. ມື້ນີ້ລອງເບິ່ງວ່າຊິລອດບໍ່ພີ່ນ້ອງເອີຍເນາະ ເພາະວ່າສ່ວນຫຼາຍກະບໍ່ລອດຫັ້ນແຫຼະພີ່ນ້ອງເນາະ. ມາລຸ້ນນຳກັນ ມາເນາະ ທາງນ້ອງລາວກໍນັ່ງຢູ່ນີ້ແຫຼະພີ່ນ້ອງເອີຍ. ໂອ້ ເນາະ ໂອ້ ລົດບໍ່ວ່າຢູ່ໃສພີ່ນ້ອງເອີຍເນາະ ລົດນີ້ ບໍ່ມີຮອດອັນວ່າ ອັນນັ່ງນຸ້ມນັ່ງນວນ ບໍ່ມີຫຍັງເລີຍນີ້ພີ່ນ້ອງເອີຍເນາະ. ສະບາຍດີລູກຫຼ້າ. ໂອ້ຍເນາະ ເບິ່ງ ຊິນັ່ງເວົ້ານຳນ້ອງເພິ່ນກ່ອນມື້ນີ້ພີ່ນ້ອງເອີຍ. ເປັນຈັ່ງໃດ ແປັບໜຶ່ງເດີ ມາພີ່ນ້ອງເອີຍເນາະ. ກະນັ່ງກັນວ່ານຳນ້ອງຫວັດໃຈກ່ອນ ເປັນຈັ່ງໃດ. ແມ່ນອັນນີ້ ອັນອ້ອຍຈຸໄຟໜຶ້ງເຂົ້າບໍ່? ແມ່ນ. ອັນວ່າໄຟ ໄມ້ອ້ອຍໄຟເນາະ. ໂດຍ. ນີ້ ຟັນເອົາໄດ້ນີ້ ໄມ້ອ້ອຍໄຟໜຶ້ງເຂົ້າ. ແມ່ນ. ເນາະ ມື້ນີ້ມາຕອນເວັນໆແດ່ພີ່ນ້ອງເອີຍເນາະ. ມື້ວານນີ້ມັນມືດ ຍຸງຫຼາຍ ມື້ຄືນນີ້ເນາະ. ຫຼາຍແຮງບໍ່? ຫຼາຍແຮງ. ມຸ້ງກໍບໍ່ກາງອີກ. ບໍ່ກາງ. ຄືບໍ່ກາງ? ບໍ່ກາງ. ຮະ? ບໍ່ມ່ວນ. ບໍ່ ເອົາ ບໍ່ກາງມຸ້ງມັນຕ້ອງມ່ວນດ້ວຍບໍ່? ກາງມຸ້ງບໍ່ມ່ວນເພິ່ນວ່າເນາະ. ມັນຊິມ່ວນຫຍັງ? ມັນກໍກາງນະ ຍຸງບໍ່ກັດ. ກາງມຸ້ງໃຫ້ມັນມ່ວນບໍ່ຊະ? ກາງມຸ້ງນັ້ນບໍ່ມ່ວນ. ໂດຍ ໂດຍ. ທາງລາບາວລາວກໍໄປອັນນັ້ນ ເປີດອັນນັ້ນລົດ ເປົ່າເບິ່ງຊ່ອງນ້ຳມັນກ່ອນເນາະ. ຕ້ອງເປີດຄອນໆ ຊ່ອງໆ ກ່ອນພີ່ນ້ອງເອີຍ. ລະບົບນີ້ນະ ລຸ້ນອັນນ່າ ເປີດຝາຂຶ້ນມາແລ້ວ ເຂຍ່າເບິ່ງວ່າ ກະວ່າມັນຊິໄປຮອດໃສເນາະ. ມັນບໍ່ມີເຂັມເດ້ພີ່ນ້ອງເອີຍ ມີແຕ່ຄອນໆ ເອົາພໍ. ແມ່ໄປໃສ? ແມ່ໄປ ຢູ່ບ້ານໂປ່ງທອງ. ລາວໄປຫຍັງ? ຂ້ອຍບໍ່ຮູ້. ຮະ? ຂ້ອຍບໍ່ຮູ້. ບໍ່ຮູ້ເລີຍ. ໂດຍ. ເອົ້າ ລາວບໍ່ໄດ້ໄປສວນບໍ່? ໄປຫຼິ້ນ. ມື້ນີ້ລາວບໍ່ໄດ້ໄປໄຮ່? ບໍ່ໄດ້ໄປໄຮ່ແລ້ວ. ແລ້ວແຫຼະ. ລາວໄປຈັກມື້ແລ້ວ ຄືແລ້ວແຫຼະ? ໄປປະມານ 10 ມື້ 20 ມື້. 10 ມື້ 20 ມື້ແຫຼະ. ເຈົ້າກໍໄດ້ໄປນຳລາວຢູ່ບໍ່ແຕ່ເກົ່າ? ໄປ. ໄປຢູ່. ເຈົ້າເຮັດຫຍັງໄປແຕ່ເກົ່າ ໄປນຳລາວ? ໄປໃສ່ຫຍ້າ. ໃສ່ຫຍ້າເນາະ. ແຕ່ບັດແລ້ວແລ້ວ. ມີແຕ່ເຂົ້າຢ່າງດຽວບໍ່? ມັນນີ້ມີບໍ່? ຮະ? ມັນຫັ້ນເດ້ ມັນຫັ້ນເດ້ ມັນເພິ່ນເອີ້ນຈັ່ງໃດກໍຢູ່ພີ້ຮະ ບໍ່ຕຸ? ມັນ ມັນ ເພິ່ນເອີ້ນຫຍັງ? ມັນນີ້ຄືຫຍັງ? ມັນອະໄລ ມັນ ມັນບໍ່ມີບໍ່? ອັນທາງອາຍະເນາະ. ຂີ້ດິນອັນນ່າ ຂີ້ດິນອັນປູກເຂົ້າໄຮ່ນີ້ ຂີ້ດິນໄວ້ຈ້ະ ບໍ່ຮັບ? ບໍ່ແມ່ນຂອງແມ່ເຈົ້າເອງບໍ່? ບໍ່ແມ່ນ. ບໍ່ມີເນາະ. ບໍ່ມີ. ໂດຍ ໂດຍ. ເຮັດເປັນດິນມັນ. ບໍ່ມີດິນຕົວເອງເນາະ. ແມ່ຊິເປັນຄົນຫາເນາະ ຫາຢູ່ຫາກິນເຮັດໄຮ່ ແລ້ວກໍໄດ້. ພໍ່ນີ້ເສຍຕັ້ງແຕ່ເຈົ້າຍັງນ້ອຍເນາະ. ຂ້ອຍມານີ້ຊ່ຳນີ້. ບໍ່ ນ້ອຍໆ ຊ່ຳຜູ້ຍິງຜູ້ນ້ອຍນີ້ບໍ່? ຈື່ຢູ່ບໍ່ຕອນນັ້ນນະ? ບໍ່ຈື່. ບໍ່ຈື່ເລີຍ. ໂດຍ. ເຄີຍເຫັນຢູ່ບໍ່ໜ້າພໍ່ຕອນນັ້ນ? ບໍ່ເຄີຍ. ບໍ່ເຄີຍເລີຍນະ ບໍ່ຈື່ເນາະ. ໂດຍ. ລາວເປັນຫຍັງລາວເສຍ ລາວປ່ວຍນີ້ບໍ່? ລາວບໍ່ສະບາຍເນາະ. ຄືວ່າລາວບໍ່ຮູ້ຫຍັງເນາະ ເພາະວ່າຕອນນັ້ນຍັງນ້ອຍເນາະ. ໂດຍ ໂດຍ. ມື້ນີ້ມີໃຜໄດ້ເຂົ້າມາຫາ? ບໍ່ມາຫາ. ຮະ? ລົດໄຖມາຫາ ຖອຍຫຼັງ. ລົດ ເມືອເລີຍ. ລົດມາແລ້ວຖອຍຫຼັງເມືອ. ລົດຫຍັງນະ? ຂ້ອຍບໍ່ຮູ້. ລົດເຮືອນຂ້ອຍນີ້. ລົດສີຫຍັງ? ສີແບບລົດເຈົ້າ. ສີຂາວບໍ່? ເພິ່ນມາຮອດແລ້ວຖອຍຫຼັງເມືອເລີຍ. ມາຮອດຫັ້ນກັບບັດນີ້ຕິ? ບໍ່ໄດ້ເຂົ້າມາຫາເຈົ້າຊ້ຳ? ບໍ່ເຄີຍມາ. ເນາະ. ມາແລ້ວເພິ່ນຖອຍຫຼັງກັບເນາະ. ມາບໍ່ເຫັນໃຜ ບໍ່ຈັກເພິ່ນໄດ້ກັບເນາະ. ນ້ຳກິນນີ້ໄປຕັກຢູ່ໃສນີ້? ນ້ຳຢູ່ພຸ້ນ. ນ້ຳອັນບາດານບໍ່? ແມ່ນ. ກິນນ້ຳບາດານເນາະ. ທັງອາບທັງກິນແລ້ວຫວາ? ທັງອາບທັງກິນ. ໂດຍ ທັງອາບທັງກິນເນາະ ນ້ຳບາດານ. ໂດຍ ອັນນີ້ຄືບ່ອນໜຶ້ງເຂົ້າຢູ່ນີ້ເລີຍ. ໂດຍ. ນອນຢູ່ນີ້. ໂດຍ. ຢູ່ເທິງເຮືອນນັ້ນມັນເຕັມບໍ່ ຫຼືວ່າແນວໃດ? ຂ້ອຍເດ້ທຸກຍາກນອນນີ້ເລີຍ. ນອນນີ້ ຂ້ອຍນອນຢູ່ນີ້. ບໍ່ ຄຳຄືນອນຢູ່ເທິງນີ້ບໍ່ໄດ້ບໍ່? ໄດ້ເດ້ ມາໄປເອີຍ ຂ້ອຍນີ້ທຸກຍາກ ນອນນີ້ເອີຍ ນອນນີ້. ນອນຢູ່ນີ້ເອົາ. ນອນນີ້ ໄປທຸກຍາກ ຂ້ອຍນີ້ຍາກອີ່ຫຼີເດ້ ຍາກ ນອນຢູ່ນີ້ບັດນີ້ມັນແຄບນີ້ ເຫັນບໍ່? ນອນເນາະ. ເຈົ້ານີ້ນອນຂ້າງນີ້ບໍ່ ຫຼືວ່າແມ່ເຈົ້ານອນຂ້າງນີ້? ນອນຂ້າງນີ້ ຂ້ອຍນອນນີ້. ຮະ? ເອົາຫົວຢູ່ນີ້. ບໍ່ ເຈົ້ານະນອນຝັ່ງນີ້. ໂດຍ. ແມ່ນະນອນຝັ່ງນັ້ນ. ໂດຍ. ເນາະ ນອນທາງນີ້ນີ້ມັນຊິແຄບເນາະ. ແຕ່ວ່ານອນຝັ່ງນັ້ນນະກວ້າງຢູ່ ແຕ່ວ່າບໍ່ວິດຕີນເນາະ. ບໍ່ວິດຕີນທາງນີ້ເນາະ. ໂດຍ ເນາະ ພໍ່ຕາຍຕັ້ງແຕ່ຍັງນ້ອຍເນາະ. ໂດຍ. ໂດຍ ໂດຍ ມີລູກຜູ້ດຽວຊ້ຳ ມີລູກຕົວຜູ້ດຽວນີ້ເນາະ. ເນາະ ມື້ນີ້ກໍແມ່ລາວບໍ່ໄດ້ໄປໄຮ່ຊ້ຳ ເສຍຫຍ້າແລ້ວແຫຼະເນາະ. ໂດຍ. ຄັນວ່າລາວບໍ່ໄດ້ໄປເຮັດໄຮ່ເຮັດສວນນີ້ ລາວໄດ້ໄປຮັບຈ້າງຢູ່ບໍ່? ບໍ່. ຮະ? ບໍ່ມີເງິນ. ບໍ່ ແບບວ່າລາວໄປຮັບຈ້າງຫັ້ນນາ. ໄປຈ້າງແບບວ່າເຮັດງານຈີນ. ລາວໄປຢູ່ບໍ່? ບໍ່ໄປ. ບໍ່ໄດ້ໄປບໍ່? ມີແຕ່ເຮັດແຕ່ໄຮ່ນີ້. ອັນໄປຮັບຈ້າງເຮັດງານຈີນບໍ່ໄດ້ໄປ? ບໍ່ໄດ້ໄປ. ທາງຍາກນີ້ເນາະ. ຈີນບໍ່ໄດ້ ຈີນບໍ່ໄດ້ຈ້າງເນາະ. ຈີນບໍ່ໄດ້ຈ້າງ. ຂ້ອຍນ້ອຍ. ເນາະ ແລ້ວແມ່ເຈົ້າອັນໃດ? ແມ່ໄປ. ແມ່ໄປຢູ່ບໍ່? ໄປ. ໄດ້ ພໍໄດ້ເຂົ້າເນາະ. ປີອັນແລ້ວນີ້ໄດ້ຈັກເປົາເຂົ້າເຈົ້ານະ? ປີແລ້ວປະມານສີ່ເປົາ. ສີ່ເປົາ. ໂດຍ. ກິນຈັກຄົນ? ກິນສອງຄົນ. ສອງຄົນ. ໂດຍ ສອງຄົນກັບແມ່. ກຸ້ມຢູ່ບໍ່? ບໍ່ ຮອດຈັກມື້ ສີ່ເປົານະ? ບໍ່ໄດ້ກຸ້ມ. ຄາວດຽວກໍເບິດຕິ? ຄາວດຽວກໍເບິດແລ້ວເນາະ. ເພາະວ່າສີ່ເປົາເນາະ ມັນຊິໄດ້ພໍສ່ຳໃດພີ່ນ້ອງເອີຍເນາະ. ນັ້ນແຫຼະ ມື້ນີ້ກໍມານີ້ແຫຼະພີ່ນ້ອງເອີຍເນາະ ຕິດຕາມເຂດນ້ອງວັດໃຈນຳກັນເນາະ ວ່າຊິໄດ້ສັ່ງໄມ້ສັ່ງຕອກມາມື້ໃດ ແລ້ວກໍຊິໄດ້ດຳເນີນການເຮັດເຮືອນເຮັດຊານມື້ໃດເນາະ. ເມື່ອວານນີ້ກໍຫາກະແລ້ວເລື່ອງທີ່ດິນເນາະ ມອບອຳນາດເນາະ ກໍຄືເປັນກຳມະສິດຂອງທາງນ້ອງວັດໃຈເນາະ. ບາດນີ້ເພາະວ່າທາງນ້າບ່າວລາວແບ່ງໃຫ້ຮຽບຮ້ອຍແລ້ວ ແບ່ງໃຫ້ແລ້ວກໍຄືມີແບບລາຍເຊັນອັກສອນຄັກແນ່ເນາະ ປຸກເຮືອນມັນກະຊິບໍ່ມີບັນຫາຫັ້ນນະ ບາດນີ້ພີ່ນ້ອງເອີຍ. ຖ້າວ່າກ່ອນໜ້ານີ້ ຖ້າວ່າປຸກສະດວກກໍປຸກໄດ້ຢູ່ເນາະ ບາງເທື່ອພາຍພາກໜ້າເນາະ ມັນແນ່ນອນຢູ່ແລ້ວພີ່ນ້ອງເອີຍ ໄປຄືກັນເນາະ. ຊຸມື້ນີ້ໃບຕາດິນເນາະ ມັນຊິມີກະຍັງຍາດຊິງກັນຢູ່ເນາະ ບໍ່ວ່າແຕ່ຢູ່ໃສ ຂະໜາດເພິ່ນມອບໃຫ້ແລ້ວກະຍັງທວງເອົາຄືນຫັ້ນນະເນາະ. ໂດຍ. ສາມາດທວງເອົາຄືນຄືເກົ່າ ແຕ່ວ່າເຮົາມີອີ່ຫຍັງຫຼັກຖານອີ່ຫຍັງ ມັນກະໄຄແນ່ ອີ່ຫຍັງກະໄດ້ ຖ້າມັນມີທີ່ວ່າລາຍເຊັນອັນນີ້ແລ້ວນະ. ຖ້າບໍ່ມີຫຍັງເລີຍ ເວົ້າແຕ່ປາກຕໍ່ປາກນີ້ມັນບໍ່ໄດ້ພີ່ນ້ອງເອີຍ ຄຸມື້ນີ້ ເພາະວ່າສະໄໝແຕ່ພໍ່ແຕ່ແມ່ນີ້ ສ່ວນຫຼາຍມັນປາກຕໍ່ປາກ ຝັງເອົາໂລດ ຝັງ ຢາກໄດ້ຫຍັງນັ້ນ ຝັງເອົາ ຝັງເອົາ ຊີ້ເອົາ ຊີ້ເດ້ເນາະ. ແຕ່ສະໄໝນີ້ບໍ່ໄດ້ແລ້ວພີ່ນ້ອງ ຊິມາຊີ້ເອົານີ້ ມັນຄືເກົ່າແລ້ວເນາະ. ໂດຍ. ຫັດເວົ້າລາວຫຼາຍໆເດີ. ເວົ້າໃຫ້ຮູ້ຈັກແບບຫຼາຍໆກວ່ານັ້ນ ຊ່ວງນີ້ ຈັກຢູ່ວ່າມື້ໃດໄປໂຮງຮຽນ? ຈັກ. ມື້ໃດ? ຮະ? ໂອ້ຍ ຂ້ອຍບໍ່ຮູ້. ຮະ? ຂ້ອຍບໍ່ຮູ້. ມື້ໃດເພິ່ນເປີດຮຽນ? ເອົາ ເດືອນ 9 ນີ້. ເດືອນ 9 ວັນທີຫຍັງ? ຂ້ອຍບໍ່ຮູ້ວັນທີ. ຮະ? ຂ້ອຍບໍ່ຮູ້ວັນທີ. ບໍ່ຮູ້ບໍ່? ໂດຍ. ໄປຈົດຊື່ແລ້ວບໍ່? ໄປເລີຍ. ຮຽນຢູ່ບ້ານອາລາງ. ໂດຍ. ບ້ານອາລາງພຸ້ນ ຂຶ້ນເທິງພຸ້ນເນາະ. ຍ່າງ. ຍ່າງໄປບໍ່? ມັນຍ່າງ. ໄປຍ່າງອີກ. ໄປຕະຫຼາດຍ່າງອີກ ເມືອຍ່າງ. ໄປກໍຍ່າງ. ໂດຍ. ບໍ່ມີລົດກໍໄດ້ຍ່າງເນາະ. ບໍ່ມີໝູ່ຍ່າງນຳບໍ່? ຕະກີ້ຂີ່ລົດຖີບຢູ່ບໍ່ໄປ? ບໍ່ໄດ້ຂີ່ ຂ້ອຍຢ້ານ. ບໍ່ເຄີຍຂີ່ໄປໂຮງຮຽນຈັກເທື່ອບໍ່? ຕອນຕີນມັນທັນໄດ້ແຕກຫັ້ນນະ. ຂີ່ໄປ ແຕ່ຕີນບໍ່ໄດ້ໄປ. ອໍ ຕອນມັນແຕກຕີນແລ້ວ ບັດນີ້ມັນບໍ່ໄດ້ອັນນ່າ ຂີ່ແລ້ວ. ໂດຍ. ຕອນທີ່ວ່າຊື້ມາໃໝ່ໆ ຂີ່ໄປຢູ່. ແຕ່ຕອນນີ້ຕີນແຕກແລ້ວ ແຕກຕີນເນາະ. ຕີນແຕກ. ກໍເລີຍບໍ່ໄດ້ຂີ່ໄປພີ່ນ້ອງເອີຍເນາະ. ກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບໄຂ່. ເຂົ້າກັບໄຂ່. ໂດຍ. ຄືຫຼາຍແທ້ໄຂ່ເຈົ້ານະ? ຫຼາຍ. ຮະ? ຫຼາຍ. ໄດ້ມາແຕ່ໃສໄຂ່ນະ? ນີ້ກໍນີ້. ໄຂ່ຍັງຫຼາຍບໍ່? ໃສ ເອົາໄວ້ຫັ້ນບໍ່ແຕກບໍ່? ບໍ່ແຕກ. ຮະ? ບໍ່ແຕກ. ໃຫ້ໄວ້ໃນນີ້ນະ. ເປີດເບິ່ງດູ. ຮະ? ເບິ່ງຫັ້ນ ເປີດເບິ່ງດູ. ເປີດເບິ່ງ. ເປີດອັນນັ້ນ. ເຮີ້ຍ. ນີ້. ເອົາຕຸ້ມໄວ້ນີ້ເລີຍ. ໂດຍ. ນີ້. ນີ້ ຊິບໍ່ລົງນອນທັບບໍ່? ອັນນີ້ບໍ່ຜ້າຫົ່ມເຈົ້ານະ? ແມ່ນ. ຮະ? ນີ້. ບໍ່ໄດ້ປູບໍ່ຕອນອັນເຮົາຊິນອນນີ້? ປູ. ຮະ? ປູຢູ່ບໍ່? ໂດຍ. ອັນນີ້ຄືປູຜືນໜຶ່ງ. ຫົ່ມຜືນດຽວກັນບໍ່ກັບແມ່? ມີເທົ່ານີ້ບໍ່? ໃຫ້ເຈົ້າ ອັນເຄື່ອງເສື້ອຜ້າໜ້າແພເຈົ້າປະໄວ້ໃສຈ້ະ? ເສື້ອໃສ່ເຈົ້ານີ້ຢູ່ໃສ? ພຸ້ນ ຂ້ອຍ ມີເທົ່ານະ? ອັນນີ້ໄດ້ຂອງໃຜຊະ ອັນຕາກໄວ້ເປື້ອນີ້? ແມ່ມັນ ຂອງແມ່ມັນ. ມີອັນນີ້ຜ້າຫົ່ມ ຜ້າຫົ່ມເຈົ້ານີ້ມີເທົ່ານີ້ລະຫວາ? ບໍ່ຕູ້ ມີແຕ່ເທົ່ານີ້ບໍ່? ເຈົ້າ. ມີແຕ່ສອງຜືນນີ້ນະ? ສອງຜືນນີ້ເຈົ້າເອີຍ. ຈົນຂາດໝົດແລ້ວພີ່ນ້ອງເອີຍ. ແມ່ຜືນໜຶ່ງ ຜືນໜຶ່ງ ແມ່ຜືນໜຶ່ງ ລູກຜືນໜຶ່ງ. ເນາະ ນີ້ກະບ່ອນໜຶ້ງເຂົ້າໜຶ້ງນ້ຳລາວ ພີ່ນ້ອງເອີຍເນາະ. ເນາະ ເອົາ ກະໄປ ໄປກະຕູບໄປເນາະ. ມາ ຍ່າງມາກະຕູບກັນບາດນີ້ພີ່ນ້ອງເອີຍເນາະ. ຍັງບໍ່ທັນແລ້ວ. ບໍ່ທັນແລ້ວ. ຈັກມື້ໃດບຸຊິແລ້ວນີ້ເນາະ. ໂອ້ ນີ້ເດ້ເສື້ອຜ້ານີ້ ໜ້າແພລາວ ອັນຕາກໄວ້ນີ້ເນາະ. ໂດຍ. ຕາກນ້ຳ. ເພາະວ່າລາວອາບນ້ຳແລ້ວໄປຊັກເສື້ອເລີຍ. ໂດຍ. ເນາະ. ມີເທົ່ານີ້ເສື້ອເຄື່ອງເຈົ້າເນາະ. ໂດຍ. ມີເທົ່ານີ້ເນາະ. ສ່ວນຜ້າຫົ່ມຜ້າແພ ຜ້າຫົ່ມນີ້ມີສອງຜືນ. ມີແຕ່ສອງຜືນອັນຫົ່ມຄູ່ມື້ນີ້ເນາະ. ຂອງໃໝ່ກໍບໍ່ມີບໍ່? ບໍ່ມີ. ບໍ່ມີໃໝ່. ຫື? ບໍ່ມີໃໝ່. ໃໝ່. ຜ້າຫົ່ມຕົວໃໝ່ນີ້ບໍ່ມີ. ມີແຕ່ອັນເກົ່າ. ເອົາ ບໍ່ມີຫຍັງເລີຍ ລາວກໍໄດ້ ຄືວ່າແຫຼະ ຢູ່ກັບແມ່ສອງຄົນເນາະ ບໍ່ມີເສົາຫຼັກ ເພາະວ່າແມ່ເຮັດຜູ້ດຽວ ແລ້ວກະພໍ່ກໍບໍ່ມີເນາະ. ໂດຍ. ເວົ້າງ່າຍມີແຕ່ແມ່ເປັນຜູ້ຫາລ້ຽງຕັ້ງແຕ່ນ້ອຍຈົນໃຫຍ່ ບັດແມ່ລາວກໍເຖົ້າແດ່ບາດນີ້ເນາະ. ໂດຍ. ເຖົ້າແດ່ພີ່ນ້ອງ ກໍເລີຍແບບວ່າຈັກຊິຫາຫຍັງແລ້ວກໍໄດ້ ເຮືອນຈົນວ່າລົ້ມແລ້ວກໍໄດ້. ຫຼັງນັ້ນກໍເຮືອນບໍ່ລະ? ເຮືອນ ນີ້ບໍ່ນີ້? ບໍ່ເຮືອນ. ເລົ້າເຂົ້າບໍ່? ແມ່ນ. ອັນເຮືອນນ້ອຍກວ່າໝູ່ມີແຕ່ເຮືອນເຈົ້າບໍ່? ໃນບ້ານນີ້. ອັນຮ້າງກວ່າໝູ່ນັ້ນນະ ເຮືອນແບບເຊໆ ຄືມີແຕ່ເຮືອນເຈົ້າເນາະ. ກາຍຫັ້ນມີແຕ່ຫຼັງຊ່ຳນີ້ເນາະ ພໍຢູ່ຢູ່ເນາະ. ອັນນີ້ມັນຄືເປີດຊະນີ້ນະ ລົມພັດບໍ່? ແມ່ນ ລົມພັດ. ຍັງບໍ່ທັນແລ້ວເນາະ. ໂດຍ. ຕ້ອງເຮັດອັນວ່າ ອັນນີ້ໃຫ້ແລ້ວກ່ອນ ຈັ່ງໄດ້ມາຢູ່ເດ້ນີ້ ຊັ້ນກໍບໍ່ໄດ້ເດ້ນີ້ພີ່ນ້ອງເອີຍ. ເອົາ ຍັງບໍ່ທັນໄດ້ເຮັດຫຍັງຢູ່ເນາະ ໄມ້ບໍ່ມີ. ໂດຍ. ໄມ້ມີກ່ອນຈັ່ງເຮັດໃຫ້ມັນແລ້ວ ແລ້ວກໍໃຫ້ລາວມານອນນີ້ກໍຊິດີກວ່າໝ່ອງນອນອັນວ່າອັນນັ້ນຢູ່ ມັນບໍ່ໄດ້ເລີຍບ່ອນນະ ນອນໄດ້ຢູ່ ແຕ່ວ່າມັນນອນຍາກເນາະ. ໂດຍ. ມີແຕ່ຢາກຕົກຕິເວລາຕີງນີ້ເນາະ. ໂດຍ. ຂ້າໄປນອນນີ້ຕົກຢູ່ບໍ່? ຕົກ. ຕົກຈັກເທື່ອແລ້ວ? ນອນຢູ່ເຮືອນນີ້. ຮະ? ມັນຮ້າຍ. ຮະ? ເຮົາຮ້າຍ. ໃຜຮ້າຍ? ຮ້າຍ. ຮະ? ຮ້າຍ. ໃຜ? ຮ້າຍ. ໃຜຮ້າຍນະ? ອາຍະຂ້ອຍນີ້. ອາຍະເຈົ້າ? ໂດຍ. ເອົາ ຮ້າຍຫຍັງເຈົ້ານະ? ຮ້າຍ. ຫຶ? ໄປ ມັນຕາລາງເຮືອນມັນ. ລາວບໍ່ໃຫ້ນອນຕາລາງ? ໂດຍ. ເອົາ ນອນໃສຊະ? ນອນຢູ່ພຸ້ນ ຮ້າຍຂ້ອຍບໍ່ໄດ້ນອນເຮືອນມັນ. ອັນຂຶ້ນນອນເທິງເຮືອນບໍ່ ລາວຮ້າຍນະ? ນອນຕາລາງນະບໍ່ຮ້າຍບໍ່? ຄຳຂຶ້ນນອນເທິງເຮືອນນະຮ້າຍ. ໂດຍ. ອາຍະບໍ່? ໂດຍ. ອາຍະລາວບໍ່ໃຫ້ຂຶ້ນນອນເທິງເຮືອນ? ຂຶ້ນເຮືອນ. ແຕ່ວ່ານອນຕາລາງອັນບ່ອນເຈົ້ານອນກັບແມ່ເຈົ້ານະໄດ້ບໍ່? ໂດຍ. ແຕ່ວ່າຖ້າຊິຂຶ້ນນອນເທິງເຮືອນນີ້ບໍ່ໄດ້? ບໍ່ໄດ້. ອາຍະຮ້າຍ. ໂດຍ. ລາວເປັນຫຍັງລາວຄືຮ້າຍ? ຂ້ອຍຈະເວົ້າເລີຍ. ຮະ? ມັນຮ້າຍຂ້ອຍ. ບໍ່ ເອົາ ເຮັດແນວໃດລາວຄືຮ້າຍເຈົ້າລະ? ຮ້າຍຂ້ອຍບໍ່ມີເຮືອນ. ຮະ? ບໍ່ມີເຮືອນ. ບໍ່ມີເຮືອນເລີຍລາວຮ້າຍ. ໄປເຮືອນມັນເຮືອນນັ້ນ. ແຕ່ເກົ່າລາວຮ້າຍຢູ່ບໍ່ຊະ? ຮະ? ແຕ່ເຮືອນເຈົ້າທັນໄດ້ລົ້ມ ລາວຮ້າຍຢູ່ບໍ່? ກໍຮ້າຍບໍ່? ລາວຮ້າຍວ່າແນວໃດ? ຮ້າຍ. ຮະ? ຮ້າຍ. ລາວວ່າບໍ່ໃຫ້ນອນເທິງເຮືອນ. ໂດຍ. ນອນຕາລາງໄດ້ຢູ່ບໍ່? ໄດ້ຢູ່. ມີແຕ່ອາຍະບໍ່ຮ້າຍນະ? ອາຍະຮ້າຍບໍ່ໃຫ້ນອນ. ໂດຍ. ເອົາ ຈັກແມ່ນບໍ່ແມ່ນອັນນີ້ກະ ພີ່ນ້ອງເອີຍເນາະ. ເຈົ້າກໍເລີຍນອນຢູ່ຕຽງຫັ້ນ. ໂດຍ. ເນາະ. ເຈົ້າບໍ່ເວົ້າ ເປັນຮ້າຍຂ້ອຍ. ຮະ? ເຈົ້າບໍ່ເວົ້າເດ້ມັນ. ໂດຍ. ຄຳເວົ້າລາວນີ້ ລາວຊິມາຮ້າຍເຈົ້າອີກ. ໂດຍ ມັນຮ້າຍຂ້ອຍ. ມີແຕ່ວ່າເຮົາເວົ້າຊ່ຳນີ້ແຫຼະກໍພໍເນາະ. ໂດຍ. ບໍ່ຕ້ອງໄປເວົ້ານຳລາວເນາະ. ໂດຍ. ອໍ ຄຳເວົ້ານີ້ລາວຮ້າຍເນາະ. ໂດຍ. ມາຮ້າຍເຈົ້າຕໍ່ບາດນີ້. ຮະ? ຄຳວ່າ ອັນຄືລາວບ່າວໄປເວົ້ານຳລາວນີ້ ແລ້ວລາວຊິມາຮ້າຍເຈົ້າແມ່ນບໍ່? ແມ່ນ. ຄຳຄືລາວບ່າວວ່າ ເອົ້າ ເປັນຫຍັງຄືບໍ່ໃຫ້ຂຶ້ນນອນເທິງຈັ່ງຊີ້ ລາວຊິມາຮ້າຍເຈົ້າບໍ່? ໂດຍ. ລາວຮ້າຍວ່າແນວໃດ? ໂດຍ. ມັນກິນໝີ່ເຮົານີ້ກະ. ຮະ? ນອນຢູ່ຂຶ້ນເຮືອນບໍ່ໄດ້. ມັນຮ້າຍຂ້ອຍຕະຫຼອດ. ບໍ່? ໂດຍ. ລາວບໍ່ແພງເຈົ້າບໍ່ຊະ? ລາວບໍ່ແພງເຈົ້າບໍ່? ຄືບໍ່ແພງ? ຂ້ອຍບໍ່ຮູ້. ເຄີຍໄຫ້ບໍ່ລາວຮ້າຍ? ເຄີຍ. ໄຫ້ບໍ່? ໂດຍ. ເປັນຈັ່ງໃດເຈົ້າຄືໄຫ້? ເປັນຮ້າຍ. ລາວເຄີຍຕີເຈົ້າບໍ່? ຮະ? ຕີ. ຕີບໍ່? ໂດຍ. ເຈົ້ານ້ອຍຊ່ຳໃດລາວຕີນະ? ຊ່ຳນີ້ ຄານີ້ ຊ່ຳນີ້. ຊ່ຳນີ້ບໍ່? ຕີຕະຫຼອດເລີຍ. ຕອນເຈົ້າຍັງນ້ອຍກວ່ານີ້ນະ? ໂດຍ. ຕອນນີ້ລາວຕີຢູ່ບໍ່ຕອນ? ເຈົ້າໃຫຍ່ຊ່ຳນີ້ລາວກໍຕີຢູ່ບໍ່? ບໍ່ຕີ. ບໍ່ຕີ. ໂດຍ. ແຕ່ຊ່ຳນີ້ນະ ຕີ. ຕີ. ໂດຍ. ຈື່ໄດ້ຢູ່ຕິ? ຈື່ ຂ້ອຍຈື່. ຈື່ໄດ້ຕອນນັ້ນເນາະ. ໂດຍ. ເຈົ້າເຮັດຫຍັງລາວຄືຕີເຈົ້າ? ເຮັດ ຂ້ອຍບໍ່ເຮັດ ຕີມັນ ຕີຂ້ອຍນີ້. ບໍ່ໄດ້ເຮັດຫຍັງແຕ່ວ່າລາວຕີ. ຂ້ອຍແບບມານອນ ຫຼານຂ້ອຍ ຂ້ອຍ ໂອ້ຍ ຂ້ອຍບໍ່ຮູ້. ແຕ່ວ່າທາງນ້ອງເພິ່ນບໍ່ຈັກອະທິບາຍນະ ເພິ່ນບໍ່ຈັກຄວາມລາວປານໃດພີ່ນ້ອງ. ຖ້າຄືນ້ອງເພິ່ນເວົ້າຄວາມລາວໄດ້ນີ້ ອາດຈະມີເລື່ອງລາວທີ່ວ່າຢາກເລົ່າ ຢາກເວົ້າໃຫ້ຟັງພີ່ນ້ອງເນາະ ຕາມທີ່ບ່າວບຸນຄິດ ອາດຈະມີແນວກົດດັນຢູ່. ແຕ່ວ່າອັນນີ້ເວົ້າ ຢາກເວົ້າ ແຕ່ວ່າສື່ສານອອກມາບໍ່ເປັນ ເພາະວ່າບໍ່ຮູ້ຄວາມລາວນີ້ເນາະ. ຢາກເວົ້າຫຼາຍກວ່ານີ້ຢູ່. ຮູ້ແຕ່ວ່າອາຍະຮ້າຍເນາະ. ໂດຍ. ຮ້າຍຕະຫຼອດ. ຮ້າຍຕະຫຼອດເລີຍ. ຂ້ອຍບໍ່ມີເຮືອນ. ຮ້າຍ. ໂດຍ. ຄັນເຈົ້າບໍ່ມີເຂົ້າກິນເດ້ ເຈົ້າໄປເອົາຢູ່ໃສລະ? ໄປຢູ່ໃສ? ບໍ່ມີ. ຮະ? ບໍ່ມີ. ເອົ້າ ຄືແບບວ່າເຂົ້າເຈົ້າ ອັນນ່າ ເຂົ້າອັນແມ່ເຈົ້າໄປເຮັດມາ ຄືເບິດສີ່ເປົານັ້ນນີ້ ແລ້ວເຈົ້າໄປເອົາໃສມາກິນກັບແມ່ນະ? ຄົບ. ຫຶ? ຄົບ. ບໍ່ແລ້ວ ມັນເບິດອັນໃດ ເຮົາໄປເອົາໃສບັດນີ້? ໄປເອົາ ບໍ່ມີ ໄປເອົາ. ບໍ່ມີ? ໂດຍ. ແລ້ວໃຜໃຫ້ກິນຊະ? ບໍ່ມີ. ຮະ? ອົດ. ອົດ. ໂດຍ. ອາຍະບໍ່ໃຫ້ກິນບໍ່? ຮະ? ອາຍະບໍ່ມີເຂົ້າໃຫ້ກິນບໍ່ຊະ? ບໍ່ມີເຂົ້າກິນ. ເຮົາບໍ່ມີອາຍະ ອາຍະເພິ່ນບໍ່ໃຫ້ບໍ່? ໃຫ້ກິນນຳຢູ່ບໍ່? ໂດຍ. ໃຫ້ກິນນຳບໍ່? ອາຍະໃຫ້ກິນນຳຢູ່ບໍ່? ໂດຍ. ເນາະ. ເອົາເນາະ ຈັ່ງໃດກະໃກ້ແລ້ວລະ ອົດທົນເອົາເດີ. ໂດຍ. ອົດທົນນອນໄປກ່ອນຢູ່ຫັ້ນເນາະ. ໂດຍ. ດຽວກະໄດ້ແລ້ວນີ້ ເພິ່ນກຳລັງລວບລວມຫາເງິນມາເຮັດເຮືອນໃຫ້ຢູ່ເດີ. ໂດຍ. ຂ້ອຍເບິ່ງໂທລະສັບຫຼານມັນ ຮ້າຍຂ້ອຍ. ໂທລະສັບມັນ ໂທລະສັບຂ້ອຍ. ໂທລະສັບເຈົ້າມີບໍ່? ບໍ່ມີ. ເຈົ້າໄປສ່ອງເບິ່ງຊິບໍ່? ສ່ອງເບິ່ງຊິບໍ່? ສ່ອງເບິ່ງ. ໂດຍ ໂດຍ. ອັນນີ້ລະບ່າວເຈົ້າລາວແກ່ຍັງມາຊັ້ນ. ອະໄລອີກເດ້ມາເນາະ. ລາວບໍ່ໄດ້ຮ້າຍຕິລະບ່າວ? ຮ້າຍ. ຮະ? ຕີຂ້ອຍ. ຮະ? ບໍ່ໄດ້ຮ້າຍ. ບໍ່ໄດ້ຮ້າຍເນາະ. ລາວແພງເຈົ້າຢູ່ເນາະ. ອາຍະບໍ່ຮ້າຍນະ? ອາຍະຮ້າຍ. ເຂົາບໍ່ເຮັດເຈົ້າ ຂ້ອຍນີ້ ເຮົານີ້ບໍ່ເຮັດ. ບໍ່ມີເຮືອນ ບໍ່ເຮັດ. ເນາະ ໂດຍ ເຈົ້າດື້ບໍ່ຈັກບໍ່? ບໍ່ຈັກ. ເຈົ້າບອກບໍ່ຟັງບໍ່ຈັກວ່າຈັ່ງຮ້າຍ? ມັນຮ້າຍ. ຮ້າຍກະບໍ່ມີເຮືອນນີ້. ບໍ່ມີເຮືອນຢູ່ ຮ້າຍກັນຢູ່ເນາະ. ໂດຍ. ຢູ່ເຮືອນມັນອັນບໍ່ເຮັດນີ້. ແຕ່ວ່າເຮືອນອັນມັນລົ້ມນີ້ເຈົ້າຢູ່ສອງຄົນແລ້ວຫວາ? ອາຍະ ແຕ່ກີ້ອາຍະລາວນອນນຳຢູ່ບໍ່ນີ້? ບໍ່ນອນ. ລາວບໍ່ໄດ້ເຄີຍນອນນຳບໍ່? ໂດຍ. ນອນເຮືອນມັນ. ເອົາ ປີໂປ້ພີ່ນ້ອງເອີຍ ປີໂປ້ກິນເດ້ເນາະ ຄືບໍ່ກິນ? ໂດຍ. ປີໂປ້. ຂະໜົມຫຍັງ? ປີໂປ້. ປີໂປ້. ບໍ່ແມ່ນຂະໜົມ ອັນນີ້ມັນເປັນປີໂປ້. ຂະໜົມເບົາຫຍັງນີ້? ຮະ? ຂະໜົມເບົາຫຍັງນີ້? ໃຜຊິເອົາມາໃຫ້? ລົດຈັກນີ້ ໄປລົດຈັກ. ລົດຈັກບໍ່? ໂດຍ. ເບົາຫຍັງ? ເບົາລຸງເຮີມ. ໂດຍ ເບົາລຸງເຮີມ. ໂດຍ. ຊື່ໃຈ ຊື່ລາວນະ. ໂດຍ. ຊື່ແທ້ລາວ ຊື່ຄືເຈົ້າຫັ້ນແຫຼະ. ໂດຍ. ຊື່ໃຈ. ເນາະ ຊື່ແທ້ໆລາວຊື່ໃຈ. ໂດຍ. ເຈົ້າກໍຊື່ໃຈລາວຫວາ? ໂດຍ. ຊື່ດຽວກັນນະ. ໂດຍ. ມາບັດນີ້ເອີ້ນລາວລຸງໃຈເດີ. ໂດຍ. ລຸງໃຈ. ໂດຍ. ເອີ້ນລາວແບບນີ້ເດີ. ໂດຍ. ແລ້ວເຮີລາວເນາະ. ໂດຍ. ຈື່ໜ້າລາວຢູ່ບໍ່? ຈື່. ຈື່ເນາະ. ໂດຍ. ລາວບ່າວຊື່ຫຍັງຫະ ຈື່ຢູ່ບໍ່? ບ່າວບຸນ. ບ່າວບຸນເນາະ. ໂດຍ. ອັນນີ້ບ່າວບຸນຄືກັນ ແຕ່ບ່າວບຸນບ້ານປ່າ ຊື່ຊ່ອງລາວບ່າວເດີ. ໂດຍ. ອັນອີກຜູ້ໜຶ່ງນະ ບ່າວບຸນສາລະວັນ. ໂດຍ. ຈື່ບໍ່? ຈື່. ບ່າວຊຽງຂ້ອຍຈື່. ບ່າວຊຽງກໍຈື່. ໂດຍ. ຈື່ ເລີ່ມຈື່ຫຼາຍຄົນແລ້ວເນາະ. ໂດຍ. ອັນນີ້ນະ ປີໂປ້ ເຈົ້າເຄີຍກິນຢູ່ບໍ່? ບໍ່ເຄີຍ. ບໍ່ຄ່ອຍໄດ້ກິນບໍ່? ຢູ່ຫວຽດນາມນີ້. ຮະ? ບ້ານຫວຽດນາມ. ຢູ່ຫວຽດນາມ? ໂດຍ. ຢູ່ລາວເຮົານີ້ແຫຼະ ຊື້ຢູ່ລາວນີ້ແຫຼະ. ຢູ່ລາວ. ຫວຽດນາມໄດ້ກໍໄດ້. ຄັນໄປຫວຽດນາມນະໄດ້ບໍ່? ໂດຍ ໄດ້. ກິນຈັກອັນແລ້ວນີ້? ຍັງບໍ່ໄດ້ກິນບໍ່? ບໍ່ໄດ້ກິນ. ຄືບໍ່ກິນ? ກິນ ແກະມາກິນ. ຮະ? ແກະກິນ. ແກະກິນໂລດນີ້ ນີ້ໆ ດຶງນີ້ໆ ດຶງ ເອົາແກະກິນເບິ່ງ ເອົາເນາະ. ລອງເວົ້າກັບນ້ອງເພິ່ນກະອັນນັ້ນຢູ່ໃດ໋ພີ່ນ້ອງເນາະ ແຕ່ວ່າຕ້ອງໃຫ້ເຮົາຢູ່ກັນສອງຄົນແບບ ຄ່ອຍບໍ່ຕ້ອງກົດດັນຫັ້ນນະພີ່ນ້ອງເນາະ ແຕ່ກະ ໂອ້ຍ ຂ້ອຍກິນ. ຮະ? ຂ້ອຍກິນໂລດ. ເອົາ ກິນໂລດແລ້ວນະ. ແຊບບໍ່? ແຊບ. ເນາະ ແຊບກໍກິນເດີເນາະ. ບໍ່ໄດ້ກິນເນາະ. ກິນໂລດ. ອີ່ມເລີຍ. ອີ່ມລະ? ໂດຍ. ຄັນເຈົ້າມີເງິນນີ້ ເຈົ້າຊື້ຫຍັງກິນແຕ່ເກົ່າ? ຄັນມີເງິນໄປຊື້ນີ້ ຊື້ຢູ່ຮ້ານນີ້. ເຈົ້າ ອັນວ່າ ແບບວ່າສ່ວນຫຼາຍຫັ້ນນະ ເຈົ້າຊື້ຂະໜົມບໍ່ກິນ ຫຼືວ່າຊື້ຫຍັງ? ຊື້ຂະໜົມກິນຢູ່ພຸ້ນ ຊື້ຢູ່ພຸ້ນ. ໂດຍ ເຂົ້າໃຈລະວ່າ ຮູ້ວ່າຊື້ຢູ່ພຸ້ນ ໂດຍ ອັນຮ້ານຂາຍນະ ແຕ່ວ່າຊື້ຫຍັງກິນຫັ້ນນະ ຄັນມີເງິນນະ? ຊື້ຫຍັງ? ຊື້ ບໍ່ຊື້. ບໍ່ຊື້? ໂດຍ. ມີຢູ່ບໍ່ເງິນຕິດກະໂຕດຽວນີ້? ບໍ່ມີເງິນ. ຮະ? ບໍ່ມີເງິນ. ບໍ່ມີເລີຍນະ? ໂດຍ. ຍາມວຽກງານ ຍາມດອກນີ້ກໍຂ້ອຍບໍ່ມີ ເບິ່ງຄົນ ຄົນຊື້ຂະໜົມຂ້ອຍເບິ່ງ. ບໍ່ມີກິນນຳໝູ່ເລີຍ? ໂດຍ. ເຮົາຢາກ ເຮົາເຮັດຈັ່ງໃດຊະ? ຮະ? ເວລາເຮົາຢາກຂະໜົມ ຄືອັນນີ້ ຄືອັນນີ້ນີ້ ມີເດັກນ້ອຍຜູ້ໜຶ່ງນີ້ຢືນກິນຢູ່ນີ້ ເພິ່ນມີເງິນຊື້ນີ້ ແລ້ວເຈົ້າບໍ່ມີເງິນຊື້ນີ້ ເຈົ້າຊິເຮັດຈັ່ງໃດ? ເຈົ້າຊິຂໍກິນນຳເພິ່ນບໍ່? ໂດຍ. ເພິ່ນໃຫ້ກິນຢູ່ບໍ່? ໂດຍ. ໃຫ້ກິນຢູ່ເນາະ? ໂດຍ. ອໍ ແບບຄືໝູ່ຊື້ເນາະ? ໝູ່ຊື້ແລ້ວເຮົາບໍ່ມີກິນ ເຮົານັ່ງຊອມເພິ່ນຊິ ເພິ່ນກະປັນໃຫ້ເຮົາກິນຢູ່ບໍ່ ຫຼືວ່າເຈົ້າຂໍກິນ? ຂໍກິນບໍ່? ຂໍກິນ. ໃຫ້ກິນຢູ່ເນາະ? ໂດຍ. ເພິ່ນຂໍເຮົາ ໂດຍ ເຮົາຂໍນຳເພິ່ນນີ້ ອັນວ່າເພິ່ນໃຫ້ກິນເນາະ? ໂດຍ. ໂດຍໆ ອັນນີ້ກະ ຄັນມີໝູ່ ເຈົ້າກໍແບ່ງປັນໃຫ້ໝູ່ກິນນຳເດີ. ໂດຍ. ເວລານັ້ນເພິ່ນມີ ເພິ່ນກໍຍັງປັນໃຫ້ເຮົາກິນຊີ້ເດ້ເນາະ ຄັນໝູ່ ໂດຍ ຄັນໝູ່ມາຫຼິ້ນນຳນີ້ເນາະ. ໂດຍ. ເນາະ ຕອນນີ້ເງິນບໍ່ມີຈັກພັນເລີຍ? ບໍ່ມີ. ໂອ້ ເບິ່ງ 1,000 ກໍບໍ່ມີ. 1,000 ກໍບໍ່ມີ. ໂດຍ. 2,000 ກໍບໍ່ມີ. ເບິ່ງ 200,000 ກໍບໍ່ມີ. 200,000 ກໍບໍ່ມີ. ໂດຍ. ລະວ່າມີເງິນຢູ່ 20-30 ພັນນີ້. ໂດຍ. ນີ້ ລະວ່າຊິເອົາໃຫ້ ພໍໄດ້ຕິດກະໂຕເດີ. ໂດຍ. ນີ້ ນີ້. ໂດຍ. ໃບຫຍັງນີ້ນະ? ໃບ 10 ພັນ. ເອົາ ໃບ 10 ພັນ. ເປັນເທົ່າໃດ? 30. ເອີ ນັ້ນແຫຼະ ພໍໄດ້ຕິດເດີ. ໂດຍ. ພໍໄດ້ຕິດກັບໂຕເດີ. ໂດຍ. ເອີ ເອົາ ຂອບໃຈນະ. ເວລາເອົາເງິນນຳຜູ້ໃຫຍ່ເຮັດໄດ້ນີ້ ເຮັດໄດ້ນີ້. ເອີ ເອົາ ຂອບໃຈຫຼາຍເດີ ຂໍຢູ່ດີມີແຮງ. ໂດຍ. ໃຫ້ລ່ຳໃຫ້ລວຍ ສາທຸ ໃຫ້ ໂຊກໃຫ້ໝານ. ໂດຍ. ໃຫ້ຍືນ ຕະຫຼອດປອດໄພ ຄວາມເຈັບຢ່າໄດ້ ຄວາມໄຂ້ຢ່າຊິມີເດີ. ໂດຍ. ສາທຸ ສາທຸ. ເອົາ ກະ ໂອ້ ເກັ່ງຫຼາຍເນາະ ເວົ້າໄດ້ຫຼາຍເລີຍ ເກັບໄວ້ເດີ. ໂດຍ. ເກັບໃສ່ຖົງໂສ້ງໄວ້. ໂດຍ. ດຽວມັນຊິເຫ່ຍເດີ. ໂດຍ. ຊື້ຂະໜົມກິນເດີ. ໂດຍ. ບໍ່ມີຈັກກີບເລີຍລະວ່າເນາະ. ໂດຍ. ເອີ ເນາະ ໄປ ສາລະບ່າວຊິໄປກ່ອນໄດ໋ບັດນີ້ເດີ. ໂດຍ. ດຽວພໍ້ກັນໃໝ່ເນາະ. ໂດຍ. ສະບາຍດີກ່ອນ. ສະບາຍດີ. ໂອເຄ ມາເອົາ ມານີ້ ມາໃຫ້ບ່າວ. ໂອເຄເນາະ ເອີ ເນາະ ເອົາ ມື້ນີ້ກະນັ່ງໂອ້ນັ່ງລົມ ນັ່ງຖາມຂ່າວໆ ທາງນ້ອງວັດໃຈເນາະ ກະຄຳເວົ້າລາວກະໄດ້ແດ່ ບໍ່ໄດ້ແດ່ ພີ່ນ້ອງເນາະ ກະມັນຍັງຫຼາຍຢ່າງທີ່ວ່າຍັງບໍ່ເຂົ້າໃຈກັນ ມັນຍັງຫຼາຍເລີຍລະ ເພາະວ່ານ້ອງເພິ່ນກະ ແຕ່ກ່ອນໜ້ານີ້ຍັງບໍ່ໄດ້ເລີຍຄວາມລາວເນາະ. ແຕ່ກີ້ນີ້ເວົ້າບໍ່ໄດ້ເລີຍເນາະ. ດຽວນີ້ຍັງໄຄແດ່ເນາະ. ແຕ່ກ່ອນນີ້ບໍ່ໄດ້ເລີຍນະ ພີ່ນ້ອງເນາະ. ເວົ້າ ຂ້ອຍເວົ້າບໍ່ໄດ້ ບໍ່ໄດ້ເລີຍເນາະ. ເວົ້າສຽງຖ່າຍຄລິບບໍ່ໄດ້ ບໍ່ໄດ້ເລີຍ. ບໍ່ແມ່ນເວົ້າສຽງ ເວົ້າໃຈ ເວົ້າໃຈ. ໂດຍ. ເວົ້າໃຈ ອັນກັບບ່າວບິນລີ້ບໍ່? ໂດຍ. ເວົ້າບໍ່ໄດ້ເລີຍ. ເວົ້າບໍ່ໄດ້ເລີຍແຕ່ກີ້. ດຽວນີ້ໄຄແດ່ເນາະ. ໂດຍ. ໄຄແດ່ ຈື່ເອົາເດີ ຈຳເອົາເນາະ. ເວົ້າ ພະຍາຍາມເວົ້າພາສາລາວໃຫ້ມັນໄດ້ຫຼາຍໆ ເຮົາຈັ່ງຮູ້ພາສາລາວຫຼາຍເນາະ. ໂດຍ. ເພາະວ່າສ່ວນຫຼາຍຢູ່ໃນບໍລິເວນນີ້ ຢູ່ນຳເດັກນ້ອຍນຳກັນ ມີແຕ່ເວົ້າແຕ່ພາສາຈຸເຈົ້າເນາະ. ໂດຍ. ມັນກໍເລີຍບໍ່ຄ່ອຍຮູ້ເນາະ. ໄປຊະພີ່ນ້ອງເນາະ ມີແຕ່ວ່າບ່າວບຸນກໍລ່ຳລາແລ້ວພີ່ນ້ອງເນາະ ພົບເຈີກັນໃໝ່ພີ່ນ້ອງເນາະ ຕິດຕາມຮັບຊົມນຳກັນວ່າຊິໄດ້ສັ່ງໄມ້ສັ່ງຕອກ ຫຼືວ່າໄດ້ອັນນັ້ນມື້ໃດພີ່ນ້ອງເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ໄປແລ້ວ ສະບາຍດີ ໄປ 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 ພີ່ນ້ອງເນາະ ໄປ ບາຍບາຍ.